ຕໍ່ໜ້າປະຊາຊົນຊາວລາວ ແລະ ຕໍ່ໜ້າສາຍຕາຂອງປະຊາຄົມໂລກ ເພື່ອແລກມາຊຶ່ງສັນຕິພາບ ແລະ ເພື່ອປ້ອງກັນໄມ່ໃຫ້ເລືອດຂອງພີ່ນ້ອງຮ່ວມຊາດຫຼັ່ງໄຫຼບົນພື້ນແຜ່ນດິນລາວ. ໃນເວລານັ້ນ, ພວກເຮົາໄດ້ຮັບຄຳໝັ້ນສັນຍາວ່າອຳນາດໃໝ່ຈະເຄົາລົບກົດໝາຍລະຫວ່າງປະເທດ, ເຄົາລົບຂໍ້ຕົກລົງ ແລະ ຄຸ້ມຄອງສັກສີຄວາມເປັນມະນຸດ. ດ້ວຍຄວາມຫວັງດີຕໍ່ຊາດບ້ານເມືອງ, ພວກເຮົາຈຶ່ງຍອມເສຍສະຫຼະທຸກສິ່ງ ດ້ວຍຄວາມເຊື່ອວ່າລາວຈະສາມາດຢູ່ຮ່ວມກັນຢ່າງສັນຕິໄດ້. ແຕ່ຂໍ້ຄວາມຈິງກັບໂຫດຮ້າຍຍິ່ງກວ່າສິ່ງໃດ. ຂ້າພະເຈົ້າ ແລະ ພະລາຊະວົງຖືກຈັບກຸມ, ຖືກຄຸມຂັງ ແລະ ຖືກທໍລະມານຢ່າງໄຮ້ມະນຸດສະຍະທຳ. ແຂວງຫົວພັນຂາດແຄນອາຫານ, ຕ້ອງກິນຂ້າວປົນດິນປົນຫີນ, ຖືກຢຽບຢ່ຳສັກສີຂອງຄວາມເປັນມະນຸດຢ່າງໂຫດຫ້ຽມ. ວັນນີ້ຂ້າພະເຈົ້າຂໍສົ່ງສຽງຈາກຄວາມເຈັບປວດນັ້ນ ຮຽກຮ້ອງຕໍ່ພີ່ນ້ອງຊາວລາວ ແລະ ຕໍ່ປະຊາຄົມໂລກ ໃຫ້ຮັບຮູ້ຄວາມຈິງທີ່ຖືກປົກປິດ ເພື່ອຮ່ວມກັນປະນາມ ແລະ ຍຸຕິການກະທຳອັນໂຫດຮ້າຍຂອງລັດທິຄອມມິວນິດລາວແດງ ແລະ ເພື່ອທວງຄືນຄວາມຍຸຕິທຳ ແລະ ສັນຕິພາບທີ່ແທ້ຈິງໃຫ້ແກ່ປະຊາຊົນລາວຕະຫຼອດໄປ. ໃນປີ ຄ.ສ. 1900 Moi, souverain du royaume du Laos, m'adresse par la présente au peuple ainsi qu'à la communauté internationale afin d'apporter des éclaircissements et de dissiper les allégations et malentendus relatifs au rôle, aux responsabilités et à la pérennité de l'institution monarchique. La gouvernance de la nation Lao repose sur des principes démocratiques, le roi exerçant la fonction de chef de l'État. La souveraineté appartient au peuple et s'exerce conformément à la Constitution, laquelle prévoit clairement la séparation des pouvoirs entre les branches exécutives, législative et judiciaire, garantissant l'équilibre institutionnel, la responsabilité publique et l'état de droit. En ma qualité de chef de l'État, mon rôle est constitutionnel et non partisan. Je sers comme symbole de l'unité nationale, de la continuité et de la stabilité, ainsi que comme représentant de l'État dans l'accomplissement des fonctions constitutionnelles et cérémonielles, en m'abstenant strictement de toute implication dans les affaires politiques internes. S'agissant des biens et des questions financières, j'affirme que l'ensemble des biens personnels royaux a été acquis légalement, géré de bonne foi et demeure entièrement distinct des biens de l'État. À aucun moment l'autorité ou la fonction officielle n'a été utilisée à des fins d'enrichissement personnel. Le budget public alloué à l'institution du chef de l'État est limité et transparent, traduisant un engagement constant en faveur de la modération, de la responsabilité budgétaire et du respect des contributions du peuple. Je demeure fermement attaché aux principes d'intégrité, de moralité et de service public, exerçant mes devoirs royaux avec simplicité et retenue, dans le seul but de servir le bien-être de la nation et de ses citoyens, et non dans la recherche du pouvoir ou de la richesse personnelle. En conséquence, les affirmations selon lesquelles l'institution monarchique constituerait un obstacle à la démocratie ou une charge pour la nation sont dénuées de fondements factuels et contraires aux principes constitutionnels ainsi qu'aux normes établies de la gouvernance démocratique. Je tiens à exprimer mon profond respect et ma sincère reconnaissance. Moi, souverain du royaume du Laos, ໃນນາມແຫ່ງພະເຈົ້າແຜ່ນດິນລາວ, ຂ້າພະເຈົ້າມະຫາຊີວິດແຫ່ງພະລາຊະອານາຈັກລາວ ຂໍຊີ້ແຈງຕໍ່ພີ່ນ້ອງປະຊາຊົນ ແລະ ຕໍ່ສາທາລະນະຊົນ ເພື່ອປະຕິເສດຂໍ້ກ່າວຫາ ແລະ ຄວາມເຂົ້າໃຈຄາດເຄື່ອນທີ່ເກີດຂຶ້ນກ່ຽວກັບບົດບາດ ແລະ ການດຳລົງຢູ່ຂອງສະຖາບັນພະມະຫາກະສັດດັ່ງຕໍ່ໄປນີ້. ການປົກຄອງແຜ່ນດິນລາວເປັນການປົກຄອງໃນລະບອບປະຊາທິປະໄຕ ອັນມີພະມະຫາກະສັດຊົງເປັນປະມຸກ ໂດຍອຳນາດອະທິປະໄຕເປັນຂອງປະຊາຊົນ ແລະ ໃຊ້ອຳນາດຜ່ານລັດຖະທຳມະນູນ, ຊຶ່ງກຳນົດການແບ່ງແຍກອຳນາດອອກເປັນສາມຝ່າຍ ໄດ້ແກ່ ອຳນາດບໍລິຫານ, ອຳນາດນິຕິບັນຍັດ ແລະ ອຳນາດຕຸລາການຢ່າງຊັດເຈນ. ຂ້າພະເຈົ້າ ໃນຖານະເປັນປະມຸກແຫ່ງແຜ່ນດິນ ມີບົດບາດເປັນສັນຍະລັກແຫ່ງຊາດ, ເປັນສູນຮວມຈິດໃຈ ແລະ ຄວາມສາມັກຄີຂອງປະຊາຊົນ ແລະ ເປັນຜູ້ແທນຂອງປະເທດໃນການປະຕິບັດພະລາຊະພາລະກິດຕາມທີ່ກົດໝາຍກຳນົດ, ໂດຍບໍ່ເຂົ້າໄປແຊກແຊງການເມືອງພາຍໃນປະເທດ. ໃນສ່ວນຂອງຊັບສິນ, ຂ້າພະເຈົ້າຂໍຢືນຢັນວ່າ ຊັບສິນສ່ວນພະອົງທັງໝົດໄດ້ມາໂດຍສຸຈິດ ແລະ ຊອບດ້ວຍກົດໝາຍ ແລະ ແຍກອອກຈາກຊັບສິນຂອງລັດຢ່າງເດັດຂາດ. ຂ້າພະເຈົ້າບໍ່ເຄີຍໃຊ້ອຳນາດ ຫຼື ຕຳແໜ່ງໜ້າທີ່ ເພື່ອແສວງຫາຜົນປະໂຫຍດສ່ວນຕົວ. ງົບປະມານທີ່ຈັດສັນໃຫ້ແກ່ສະຖາບັນປະມຸກແຫ່ງແຜ່ນດິນມີຈຳນວນຈຳກັດ, ສະທ້ອນໃຫ້ເຫັນເຖິງການດຳລົງຊີວິດຢ່າງພໍພຽງ, ປະຢັດ ແລະ ມີຄວາມຮັບຜິດຊອບຕໍ່ເງິນພາສີຂອງປະຊາຊົນ. ຂ້າພະເຈົ້າຍຶດໝັ້ນໃນຫຼັກສິນທຳ ແລະ ຄຸນທຳ, ດຳລົງພະລາຊະຈະລິຍະວັດຢ່າງຮຽບງ່າຍ ເພື່ອຮັບໃຊ້ຊາດ ແລະ ປະຊາຊົນ, ມິໃຊ່ເພື່ອສະສົມອຳນາດ ຫຼື ຄວາມມັ່ງຄັ່ງສ່ວນຕົວ. ດັ່ງນັ້ນ, ຂໍ້ກ່າວຫາທີ່ອ້າງວ່າ ສະຖາບັນພະມະຫາກະສັດເປັນອຸປະສັກຕໍ່ປະຊາທິປະໄຕ ຫຼື ເປັນພາລະແກ່ປະເທດຊາດ ຈຶ່ງເປັນຂໍ້ກ່າວຫາທີ່ປາສຈາກມູນຄວາມຈິງ ແລະ ຂັດຕໍ່ຫຼັກກົດໝາຍ ແລະ ຫຼັກການປົກຄອງທີ່ຖືກຕ້ອງ. ຂໍຂອບໃຈຢ່າງສູງ. ໃນນາມແຫ່ງພະເຈົ້າແຜ່ນດິນລາວ In the name of the King of Laos the Third, the sovereign of the Lao Kingdom, hereby address the people and the international public to clarify matters and to dispel allegations and misunderstandings concerning the role, responsibilities, and continued existence of the institution of the monarchy. The governance of the Lao nation is founded upon democratic principles, with the king serving as head of state. Sovereign authority resides with the people and is exercised in accordance with the Constitution, which clearly provides for the separation of powers among the executive, legislative, and judicial branches, ensuring balance, accountability, and the rule of law. In my capacity as head of state, my role is constitutional and nonpartisan. I serve as a symbol of national unity, continuity, and stability, and as a representative of the state in the performance of constitutional and ceremonial duties, strictly refraining from involvement in domestic political affairs. With respect to property and financial matters, I affirm that all personal royal assets have been lawfully acquired, managed in good faith, and are entirely separate from state assets. At no time have authority or official position been exercised for personal benefit. The public budget allocated to the institution of the head of state is limited and transparent, reflecting a commitment to moderation, fiscal responsibility, and respect for the contributions of the people. I remain firmly committed to principles of integrity, morality, and public service, conducting royal duties with simplicity and restraint, in dedication to the welfare of the nation and its citizens, and not for the pursuit of personal power or wealth. Accordingly, claims that the institution of the monarchy constitutes an impediment to democracy or a burden upon the nation are without factual foundation and are inconsistent with constitutional principles and established norms of democratic governance. I extend my sincere respect and appreciation. In the name of the King of Laos the Third, the sovereign of Goodbye. ເອົາລະ ມື້ນີ້ຊິມາຕອບລຸງໂພເດີ ຕອບລຸງໂພວ່າ ບໍ່ຄວນມີທຸງໝາກບານໃນຮູບນີ້ ທຸກຄົນກໍຄິດຈັ່ງຊັ້ນແຫຼະ ຕ້ອງໄປປົດປ່ອຍພະອົງອອກມາ ເພາະພະອົງຍັງຢູ່ໃນດິນລາວ ທຸງໝາກບານບັງຄັບພະອົງຢູ່ ດັ່ງນັ້ນທຸກຄົນຕ້ອງຮ່ວມໃຈກັນໄປເອົາທຸງໝາກບານອອກຈາກພະອົງໃຫ້ໄດ້ ຢ່າຢູ່ເສີຍ ໃຫ້ສາມັກຄີກັນ ຢ່າຖຽງກັນ ຢ່າດ່າກັນ ໃຫ້ສາມັກຄີກັນ ຄັນຢາກເອົາອອກນັ້ນນະ ນັ້ນ ພະອົງຮ້ອງຫາແລ້ວດຽວນີ້ນະ ຕາຍແລ້ວກໍຍັງຮ້ອງຢູ່ດຽວນີ້ນະ ເຫັນແລ້ວບໍ ຄິດແລ້ວບໍ ໃຊ້ສະໝອງຄິດເອົາ ຜູ້ໃດກໍໄດ້ ຕ້ອງໄປເອົາອອກໃຫ້ໄດ້ ຕ້ອງພາກັນໄປເອົາອອກ ເຕະຖິ້ມ ຊັກລົງ ເຫັນບໍ່? ຢ່າໃຫ້ມັນເອົາມາໃນເມືອງຝຣັ່ງ ຢ່າໃຫ້ມັນເອົາມາໃນເມືອງການາດາ ຢ່າໃຫ້ມັນເອົາມາໃນເມືອງອາເມລິກາ ທຸງໝາກບານນີ້ນະ ໄປເອົາລົງ ນີ້ເປັນວິທີບອກ ເປັນວິທີສື່ສານ ພະອົງຮຽກຮ້ອງມາແຕ່ລາວ ເພາະວ່າພະອົງບໍ່ໄດ້ຢູ່ໃນຕ່າງປະເທດ ມີແຕ່ຫຼານ ມີແຕ່ເຫຼນຢູ່ນອກຕ່າງປະເທດນີ້ນະ ພະອົງຢູ່ໃນແຜ່ນດິນ ເຂົາກຳລັງມັດຄໍຢູ່ ຢູ່ຂຸມດິນຝັງບໍ່ທັນຂຶ້ນມາ ກະດູກກໍຍັງບໍ່ເຫັນ ພະອົງອອກມາຮຽກຮ້ອງ ເພາະວ່າບໍ່ມີຜູ້ໃດປາກ ພະອົງເລີຍມາປາກເອງ ຊັດເຈນແລ້ວຫຼືຍັງບາດນີ້ນະ? ພະອົງອອກມາປາກເອງ ເທັກໂນໂລຢີຊ່ອຍພະອົງ ຂອບໃຈ AI ຂອບໃຈ IA ທີ່ໃຫ້ພະອົງປາກໄດ້ ທີ່ໃຫ້ພະອົງປາກເປັນ ທີ່ຄືນຊີບໃຫ້ພະອົງ ສ່ວນຄົນລາວນັ້ນບໍ່ມີເລືອດ ບໍ່ມີຢາງ ບໍ່ມີເອັນ ບໍ່ມີເນື້ອ ບໍ່ມີຫົວໃຈ ພະອົງກໍເລີຍເຮັດເອງ ແມ່ນຫຼືບໍ່ແມ່ນກໍໃຫ້ໄປຟັງເອົາ ຄຽດຫຼືບໍ່ຄຽດກໍໄປຟັງເອົາ ເຂົ້າໃຈຫຼືບໍ່ເຂົ້າໃຈກໍໄປໃຊ້ສະໝອງຄິດເອົາ ນະ ເຫັນແລ້ວບໍ່? ເປັນແນວໃດ? ຄັນຢາກເອົາທຸງໝາກບານອອກ ກໍຕ້ອງລວມໃຈກັນ ຕ້ອງເຮັດວຽກ ຕ້ອງທຳໜ້າທີ່ ຢ່າຖຽງກັນ. ເອົາ ຮ້ອງເພງຊາດກ່ອນເດີ ບາດນີ້ເດີ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ເພື່ອເສລີພາບ ແລະ ປະຊາທິປະໄຕ ເພື່ອຄວາມຍຸຕິທຳ ເພື່ອຄວາມຖືກຕ້ອງ ຕ້ອງຕໍ່ສູ້. ຂ້າພະເຈົ້າຂໍຮ້ອງເພງຊາດ ຂໍໃຫ້ທຸກຄົນຮ້ອງເພງຊາດນຳກັນ. ກະດູກກໍຍັງບໍ່ເຫັນແມ່ນບໍ່ລະ? ດັ່ງນັ້ນຕ້ອງລຸກຂຶ້ນມາສູ້. ມັນບໍ່ໄດ້ວ່າທຸງໝາກບານຫຼືບໍ່ທຸງໝາກບານນະ ເຮົາຕ້ອງສູ້. ພະອົງຢູ່ໃນຫັ້ນນະ ອອກບໍ່ໄດ້ນະ ພວກເຈົ້າບໍ່ໄປປົດປ່ອຍເພິ່ນນະ. ເອົາ ຮ້ອງເພງຊາດກ່ອນເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ຂອບໃຈເດີ. ດັ່ງນັ້ນ ພີ່ນ້ອງລູກຫຼານທີ່ຢູ່ໃນລາວນັ້ນ ກໍຢູ່ໃຕ້ທຸງກາເດືອນ ກາຜີບ້າ ກາໝາກບານນີ້ແຫຼະ. ດັ່ງນັ້ນ ທຸກຄົນຕ້ອງໄປປົດປ່ອຍເຂົາ ເພາະວ່າເຂົາເອົາມາຄຸມກະບານຫົວໄວ້. ເຮົາຕ້ອງໄປຊັກລົງ ເຮົາຕ້ອງໄປປ່ຽນແປງ. ນີ້ ດັ່ງນັ້ນ ບໍ່ແມ່ນແຕ່ວ່າບໍ່ພໍໃຈຊື່ໆໃດ໋. ອັນນັ້ນເຂົາປົດແລ້ວ ເຂົາປົດໄປເຮັດໜ້າທີ່ອື່ນແລ້ວ ບັກນັ້ນກໍໄດ້ ໝົດໄດ້ແຫຼະ. ດັ່ງນັ້ນ ພີ່ນ້ອງຕ້ອງໄປປົດປ່ອຍປ່ຽນແປງ ບໍ່ແມ່ນແຕ່ເວົ້າລ້າໆ. ການຈະໄປປົດປ່ອຍປ່ຽນແປງນັ້ນ ຕ້ອງເຂົ້າໃຈກ່ອນ. ຄັນບໍ່ເຂົ້າໃຈກໍຖຽງກັນຢູ່ເບິດມື້ ເວົ້າຫຍັງມາກໍຖຽງກັນເບິດມື້ ເວົ້າຫຍັງມາກໍຕີກັນຢູ່ເບິດມື້ ແຕ່ເຮັດນະບໍ່ມີ. ຄືຂ້າພະເຈົ້ານີ້ເປັນຄົນເຮັດ ເຮັດທຸກສິ່ງທຸກຢ່າງເພື່ອໃຫ້ຄົນນະເຂົ້າໃຈ ແຕ່ກໍຍັງເຂົ້າໃຈຍາກ ຮຶກ ປຶກ ໜາ ມືດແປດດ້ານ ຍ້ອນວ່າບໍ່ເຂົ້າໃຈ ເອົາແຕ່ອະຕິອາລົມຕົວເອງ ບໍ່ເຂົ້າໃຈ. ມື້ນີ້ຈະມາບອກໃຫ້ຮູ້. ສະຫວັດດີເສເພ. ກອງປະຊຸມດາວອສມື້ນີ້ເດີ ຄວາມຫວັງແຫ່ງກອງປະຊຸມເມືອງດາວອສກຳລັງກະຈ່າງຂຶ້ນ. ກຳລັງກະຈ່າງຂຶ້ນ. ຂຽນຍັງບໍ່ຜິດເນາະ ກຳລັງກະຈ່າງຂຶ້ນ ເພາະຂຽນກຳລັງຈະຈ່າງຂຶ້ນ ກຳລັງກະຈ່າງ ບໍ່ແມ່ນຈະຈ່າງເດີ. ຈົບຈາກໄສ ວິໄລ ຫຼ້າຄຳຟອງ? ຈົບຈາກຫ້ວຍບັ້ງເຢາະ. ໃຜເຄີຍຮູ້ຈັກຫ້ວຍບັ້ງເຢາະບໍ່? ບໍ່ໄດ້ຈົບມາຈາກໃສ ລາກມາແຕ່ຫ້ວຍບັ້ງເຢາະ ຂຸດມາແຕ່ຜີປ່າຊ້າ ພວກຜີເຜດຜີເນົ່ານີ້ນະ. ດັ່ງນັ້ນ ພີ່ນ້ອງ ກອງປະຊຸມດາວອສນັ້ນ ຂ້າພະເຈົ້າຈະເວົ້າໃຫ້ຟັງ. ປັ່ນບໍ່ແມ່ນທຳມະດາ. ປັ່ນເລື່ອງປັ່ນລາວກັນອຶກກະທຶກນຶກນອງ. ກອງປະຊຸມດາວອສ ຕົ້ນປັ່ນກໍຈາກຝຣັ່ງເສດ ຈາກປະເທດໄທບາງສ່ວນ ຈາກພວກຄອມມິວນິດ ຈາກພວກຈີນ ຈາກພວກຣັດເຊຍ ເຂົາປັ່ນ ເພື່ອເຂົາຢາກໃຫ້ຝຣັ່ງເສດກັບອາເມລິກາແຕກຄໍກັນ. ໃນທີ່ສຸດກໍເກີດຈົນໄດ້ ພີ່ນ້ອງ ເກີດຈົນໄດ້ ຕາມຄວາມຕ້ອງການຂອງບັກຣັດເຊຍ ຂອງບັກຈີນ. ຝຣັ່ງເສດພາດທ່າ ອັງກິດກະດາແຕກພາດທ່າ ເຢຍລະມັນເກືອບອີກໄປນຳ. ແຕ່ສຸດທ້າຍກັບມາເຈລະຈາທາງຫຼັງ ຝຣັ່ງເສດບໍ່ຍອມ ຝຣັ່ງເສດບໍ່ຍອມ ພີ່ນ້ອງ. ຝຣັ່ງເສດຖືກພວກເກົ່າ ພວກຕ້ານອາເມລິກາ anti-American coalition ນັ້ນນະ ຕັ້ງຂະບວນການຂຶ້ນມາເປົ່າຫົວບັກມາກະຣົງ ໃກ້ຊິລົງອຳນາດ ມາກະຣົງກໍຈຳເປັນຕ້ອງຍອມ ເພາະວ່າຄັນບໍ່ຍອມກໍບໍ່ໄດ້ ສະພາບໍ່ເຜື່ອງົບປະມານໃຫ້ ກໍຕ້ອງຍອມ. ຖືກພວກເຊນາເຕີຝຣັ່ງເສດຂົ່ມຫົວ ບັກມາກະຣົງຖືກພວກຄົນເກົ່າ ພວກທະນາຄານ ພວກອົງກອນຕ່າງໆ ຂົ່ມຫົວງອບຫົວບັກມາກະຣົງ ພີ່ນ້ອງ. ຟັງຄັກໆ ພີ່ນ້ອງ ຂ້າພະເຈົ້າໄປສືບມາເບິດແລ້ວ ພີ່ນ້ອງ ສືບມາເບິດແລ້ວ. ດັ່ງນັ້ນ ພີ່ນ້ອງ ບັກມາກະຣົງໄປບໍ່ລອດ ພີ່ນ້ອງ. ອີຕາທຳລາວເລີຍເປີດເຜີຍວ່າອີກ 6 ເດືອນໄປແລ້ວ ລາວວ່າ. ອີຕາທຳລາວເວົ້າ. ດັ່ງນັ້ນ ເຫດຜົນທີ່ຝຣັ່ງໄປຕົກເກມອັນນີ້ ບໍ່ໜ້າເລີຍ. ເພິ່ນວ່າ ເຮັດນາເບິດປີ ໄຟໄໝ້ເລົ້າເຂົ້າ ບູຮານວ່າ. ອົດບໍ່ໄດ້ ທົນບໍ່ໄດ້. ຍັງອີກບໍ່ພໍເທົ່າໃດມື້ເທົ່າໃດເດືອນນະ ອົດບໍ່ໄດ້. ຢາກເປັນພະເອກເລື່ອງກຣີນແລນ. ປະເທດແດນມາກນັ້ນນະ ເຂົາເປັນສະໝຸນຂອງອາເມລິກາ ເຂົາຫຼິ້ນລະຄອນ. ສາກລະຄອນນີ້ເປັນສາກລະຄອນທີ່ເຈົ້າຄາດບໍ່ເຖິງ ຄິດບໍ່ເຖິງ. ເຂົາຫຼິ້ນລະຄອນກັນ ເຂົາຢາກຮູ້ວ່າໂຕໃດປ່ວນ ຢູ່ໃນຢູໂຣບແມ່ນຕົວໃດປ່ວນໝູ່. ອາເມລິກາຕ້ອງໃຊ້ເທັກນິກໃນການສືບສວນວ່າຜູ້ໃດປ່ວນ. ເຂົາກໍວາງແຜນຕົວນີ້ຂຶ້ນມາ. ໃນເມື່ອເຂົາວາງແຜນ ເຂົາກໍວາງກັບດັກຂຶ້ນມາວ່າແມ່ນໃຜຄັດຄ້ານ. ເລີ່ມຕົ້ນຈາກປາແລັສໄຕນ໌ ແມ່ນໃຜຄັດຄ້ານ? ແມ່ນໃຜໄປຊັບພອດຮາມາສ? ຝຣັ່ງເສດ.